ລາວ-ຍີ່ປຸ່ນໄດ້ລົງນາມເອກະສານແລກປ່ຽນໂຄງການສະໜອງທຶນການສຶກສາໃນການພັດທະນາຊັບພະຍາກອນມະນຸດ ໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ລວມມູນຄ່າ 420 ລ້ານເຢນ. ໃນວັນທີ 25 ມິຖຸນາ 2025 ທີ່ກະຊວງການຕ່າງປະເທດໄດ້ມີພິທີລົງນາມເອກະສານແລກປ່ຽນໂຄງການສະໜອງທຶນການສຶກສາໃນການພັດທະນາຊັບພະຍາກອນມະນຸດຈາກລັດຖະບານຍີ່ປຸ່ນ ໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ລວມມູນຄ່າ 420 ລ້ານເຢນ. ຮ່ວມລົງນາມໂດຍທ່ານນາງ ຟອງສະໝຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ທ່ານ ໂຄອິຊຸມິ ສຶໂຕມຸ ເອກອັກຄະລາຊະທູດຍີ່ປຸ່ນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ຕະຫຼອດໄລຍະ 25 ປີທີ່ຜ່ານມາ, ການຊ່ວຍເຫຼືອຂອງລັດຖະບານຍີ່ປຸ່ນໃນການສະໜອງທຶນການສຶກສາເພື່ອພັດທະນາຊັບພະຍາກອນມະນຸດ ໄດ້ຮັບການຍົກລະດັບຂີດຄວາມສາມາດໃຫ້ແກ່ພະນັກງານລັດຖະກອນໜຸ່ມຂອງລາວຫຼາຍກວ່າ 500 ຄົນ ໃນການສຶກສາລະດັບປະລິນຍາໂທ ແລະ ປະລິນຍາເອກ ຫຼາກຫຼາຍສາຂາວິຊາຊີບ ເປັນຕົ້ນແມ່ນສາຂາບໍລິຫານລັດ, ເສດຖະກິດ, ການພົວພັນສາກົນ, ກະສິກຳ ແລະ ສິ່ງແວດລ້ອມ ຢູ່ໃນບັນດາມະຫາວິທະຍາໄລທີ່ມີຊື່ສຽງຂອງຍີ່ປຸ່ນ, ເຊິ່ງພະນັກງານລັດຖະກອນລາວໄດ້ຮັບທຶນການສຶກສາດັ່ງກ່າວ ແມ່ນໄດ້ນຳເອົາຄວາມຮູ້, ບົດຮຽນ ແລະ ປະສົບການທີ່ຫຼາກຫຼາຍຈາກປະເທດຍີ່ປຸ່ນ ມາຜັນຂະຫຍາຍ ແລະ ໝູນໃຊ້ເຂົ້າໃນການຈັດຕັ້ງປະຕິບັດໜ້າທີ່ຂອງຕົນຢ່າງຕັ້ງໜ້າ, ກໍຄືສືບຕໍ່ໃນການສ້າງ ແລະ ພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວໃນແຕ່ລະໄລຍະ. ນອກຈາກນີ້, ຕະຫຼອດໄລຍະຫຼາຍປີທີ່ຜ່ານມາ, ລັດຖະບານ ແລະ ປະຊາຊົນຍີ່ປຸ່ນຍັງໄດ້ສະໜັບສະໜູນ ແລະ ຮ່ວມມືຊ່ວຍເຫຼືອແກ່ປະເທດລາວ ໃນການພັດທະນາເສດຖະກິດສັງຄົມ ເປັນຕົ້ນແມ່ນການພັດທະນາພື້ນຖານໂຄງລ່າງ, ການຊ່ວຍເຫຼືອໃນຫຼາຍໆດ້ານ, ບໍ່ວ່າຈະເປັນທາງດ້ານຊັບພະຍາກອນມະນຸດ, ສາທາລະນະສຸກ, ກະສິກຳ, ປ່າໄມ້ ແລະ ອື່ນໆ. ພິເສດ, ການຊ່ວຍເຫຼືອຢ່າງທັນການຢູ່ໃນຂົງເຂດທີ່ໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດ ແລະ ການເກັບກູ້ລະເບີດບໍ່ທັນແຕກທີ່ຍັງຕົກຄ້າງຢູ່ໃນປະເທດລາວ. ທ່ານຮອງລັດຖະມົນຕີ ຟອງສະໝຸດ ອັນລາວັນ ກໍໄດ້ຕາງໜ້າໃຫ້ແກ່ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນຍີ່ປຸ່ນ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຕະຫຼອດໄລຍະທີ່ຜ່ານມາ ໄດ້ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ ໄດ້ຮັບການຍົກລະດັບຂຶ້ນເປັນກ້າວໆ ແລະ ນຳໃຊ້ການຊ່ວຍເຫຼືອທຶນການສຶກສາທີ່ໃຫ້ເກີດຜົນປະໂຫຍດສູງສຸດ, ພ້ອມທັງສະແດງຄວາມຫວັງວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ຈະສືບຕໍ່ໃຫ້ການສະໜັບສະໜູນ ແລະ ໃຫ້ການຮ່ວມມືຢ່າງຕໍ່ເນື່ອງໃນຊຸມປີຕໍ່ໜ້າ ແລະ ສະແດງຄວາມພ້ອມໃນການເຮັດວຽກຮ່ວມກັບຝ່າຍຍີ່ປຸ່ນ ເພື່ອສືບຕໍ່ໃນການຈັດຕັ້ງປະຕິບັດບັນດາກິດຈະກຳຕ່າງໆ ແລະ ຮ່ວມກັນສະເຫຼີມສະຫຼອງສາຍພົວພັນການທູດລາວ-ຍີ່ປຸ່ນຄົບຮອບ 70 ປີ ໃນປີ 2025 ນີ້ ໃຫ້ມີບັນຍາກາດ ແລະ ມີເນື້ອໃນ, ລວມທັງສືບຕໍ່ຜັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານລາວ-ຍີ່ປຸ່ນ ທີ່ໄດ້ຮັບການຍົກລະດັບໃນທ້າຍເດືອນມັງກອນ 2025 ທີ່ຜ່ານມາ ໃຫ້ເປັນຮູບປະທຳ ແລະ ເລິກເຊິ່ງໃນຊຸມປີຕໍ່ໜ້າ.